ມື້ນີ້ກໍຄືພໍ່ບ້ານຂອງຂ້ອຍຫັ້ນນະພັກວຽກ, ຂ້ອຍກໍເລີຍຊວນລາວພາພໍ່ກັບແມ່ຫັ້ນໄປກິນເຂົ້າຢູ່ຮ້ານອາຫານ. ເນື່ອງຈາກອາທິດແລ້ວນີ້ໄດ້ຍິນພໍ່ປູ່ຫັ້ນຈົ່ມຢາກກິນປີ້ງໂຕອຽນ, ເຊິ່ງມື້ນີ້ກໍຄືປະຈົບເໝາະກັບໂອປ້າຫັ້ນນະ ນັ່ງພັກວຽກ ກໍເລີຍຊິພາເພິ່ນໄປ. ເກົາຫຼີນະ ຕົກມາປີນີ້ນະ ເສດຖະກິດກໍຄືບໍ່ຄ່ອຍດີ, ຮ້ານອາຫານອ້ອມເຮືອນຂ້ອຍນີ້ກໍຄືປິດໄປຫຼາຍຮ້ານແລ້ວ ເນື່ອງຈາກໃຜໆກໍຈົ່ມວ່າອັນນັ້ນກໍແພງ ອັນນີ້ກໍແພງ. ຍັງໂຊກດີທີ່ພໍ່ປູ່ກັບແມ່ຍ່າຂ້ອຍຫັ້ນນະມີຮ້ານຂາຍໄຂ່. ໂອ້ຍ ເສດຖະກິດບໍ່ດີປານນີ້ເນາະ ອາໄສກິນໄຂ່ນຳແມ່ຍ່າໂລດແຫຼະ. ກໍບໍ່ໄດ້ຢາກຈະເວົ້າໃຫ້ຟັງປານໃດ, ຕັ້ງແຕ່ມາຢູ່ເກົາຫຼີນີ້ ຂ້ອຍບໍ່ໄດ້ຊື້ໄຂ່ກິນຈັກເທື່ອ. ໄຂ່ໄກ່ໝົດເທື່ອໃດ ແມ່ຍ່າຖາມໃຫ້ເທື່ອນັ້ນ. ຮ້ານອາຫານທີ່ພວກຂ້ອຍມາກໍຄືຢູ່ຕະຫຼາດ, ກໍຈະເປັນຕະຫຼາດທີ່ເຂົາເຈົ້າຂາຍເຄື່ອງໃນສັດນະ, ມີທັງເຄື່ອງໃນສັດ ແລ້ວກໍຊີ້ນນານາຊະນິດ. ເວົ້າໄປແລ້ວກໍນັ້ນເດ້ຫົວໝູນະ. ນານາຊະນິດທີ່ວ່າກໍຈະມີເປັດ ໄກ່ ໝູ ງົວ ຖືວ່າມີຄົບທຸກຢ່າງ ກໍຄືຫຼາກຫຼາຍ ຫຼາກຫຼາຍ. ແລະແລ້ວບໍ່ດົນພວກຂ້ອຍກໍມາຮອດຮ້ານອາຫານເປັນທີ່ຮຽບຮ້ອຍ. ສະອອນແຕ່ຕົ້ນດອກໄມ້ອັນນີ້ນະ ເຂົາເອີ້ນຕົ້ນທິວລິບບໍ່ວະ ກໍບໍ່ຮູ້ຄືກັນ ແຕ່ດອກງາມໆ. ດຽວຊິເຂົ້າໄປໃນຮ້ານຫັ້ນສາກ່ອນ. ເຂົ້າມາໃນຮ້ານກໍຈະເຫັນຮູບໂຕອຽນນີ້ເລີຍ ແຕ່ວ່າພາສາເກົາຫຼີເຂົາຈະເອີ້ນວ່າຊັງງໍ ແຕ່ວ່າແພງຂະໜາດເດີ ລາຄາມັນນະ. ສຳລັບໂຕອຽນຢູ່ພີ້ນະທຸກຄົນ ຖືວ່າເປັນອາຫານຊັ້ນສູງຂອງຄົນເກົາຫຼີເລີຍເດ້. ດົນໆຈະຄ່ອຍກິນເທື່ອໜຶ່ງ ຖ້າຫາກວ່າກິນຕະຫຼອດ ບອກໄດ້ເລີຍວ່າທຸກໂລດແລ້ວເດ້. ອັນນີ້ກໍຈະເປັນໜ້າຕາຂອງນ້ອງ ເບິ່ງໄດ້ເລີຍວ່າເປັນຈັ່ງຊີ້ເດ້ ໂຕອຽນຢູ່ພີ້ນະ. ດຽວຊິຂຶ້ນຮູບໃຫ້ເບິ່ງ ກໍຈະປະມານນີ້ເລີຍ. ລົດຊາດກໍຄືບໍ່ຄາວຄືຈັ່ງໂຕອຽນບ້ານເຮົານະທຸກຄົນ ແບບມັນແຊບແມ. ເຮົາເອົາມາປີ້ງຈັ່ງຊີ້ນະ ລົດຊາດກໍຄືກອບຫອມ. ສ່ວນຫຼາຍເຂົາເຈົ້າກໍຈະກິນກັບຜັກພັນ ແລ້ວກະກັບຂີງດອງ ແລ້ວກະພວກເຄື່ອງຄຽງ ກິມຈິ ອີ່ຫຍັງປະມານນີ້ລະ. ເມນູນີ້ກໍຄືຖືກໃຈພໍ່ບ້ານຂ້ອຍແຮງ. ດຽວຊິຂໍຕົວໄປກິນເຂົ້າສາກ່ອນ, ຫຼັງຈາກກິນເຂົ້າແລ້ວ ລາວຊິພາໄປຍ່າງເລາະຫຼິ້ນ.